ກໄປທ່ຽວໃສ. ໄປຫຼິ້ນກັບປ້າບໍ່ ດຽວນີ້? ຂີ່ລົດຫຍັງໄປນ້ອງຕຸກ? ຍ່າງ. ຍ່າງເລີຍ. ຊ່າງເປັນແທ້. ແລ້ວລູກນ້ອງໝວຍເດ້ຊະ ຢູ່ນຳໃຜ? ເດ້. ຍ່າງໄປນຳກັນນະ. ໄປ ໄປ ບອດເອີຍ. ສະແດງວ່າຢູ່ໃນບ້ານພຸ້ນ ດຽວນີ້ບໍ່ໄດ້ຢູ່ເຮືອນອັນຫຼັງຂຽວນັ້ນເນາະ? ບໍ່. ຫັ້ນເດ້ ໃຜຊະນະ ເຍືອງເບິ່ງເນາະຫະ. ປ້ານີ້ ພາກັນໄປຫຼິ້ນຫຍັງຫັ້ນນະ? ຫຼິ້ນໝາກກະລັອກບໍ່? ບໍ່ມີດອກບ່າວ ມາຫຼິ້ນຊື່ໆ. ນ້ອງນີ້ຍ້າຍຊົ່ວຄາວຊື່ບ່າວເອີຍ ສ້າງໄປເຮືອນຫຼັງນັ້ນ. ແລ້ວຕົກລົງກັນໄດ້ແລ້ວນ້ອງຕຸກ ເລື່ອງເຮືອນນະ ອັນເພິ່ນໃຫ້ໃຜບາດນະ? ພີ່ນ້ອງເອີຍ ໂດຍ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ອີກເທື່ອພີ່ນ້ອງເອີຍ. ເປີດພາບຂຶ້ນມານີ້ກໍຢູ່ເຮືອນຕອນແລງ ກໍຄືມີເລື່ອງຊິມານຳສະເໜີໃຫ້ FC ໄດ້ເບິ່ງພີ່ນ້ອງເອີຍ. ທາງບ່າວວັດກໍໄດ້ເຫັນຄລິບຫຼາຍຄລິບພີ່ນ້ອງ ທີ່ເພິ່ນກຳລັງອັນນັ້ນ ຕິດຕາມຢູ່ພີ່ນ້ອງ. ຕອນນີ້ບ່າວຕຽງເພິ່ນ ເວົ້າງ່າຍໆຊະ ເພິ່ນກຳລັງຕາມຫານ້ອງກະແຕ ເພື່ອພູດຄຸຍເລື່ອງດິນດອນດອນຫຍ້າ ເລື່ອງນ້ອງນຸ່ງຂອງເພິ່ນຫັ້ນລະ ເວົ້າງ່າຍໆຊະເນາະ. ແລະ ຫາໂຕກໍຍາກເຕີບພີ່ນ້ອງເອີຍ ແຕ່ວ່າເຮົາກໍເຫັນແລ້ວ ເຫັນທາງບ່າວຕ້າເພິ່ນເນາະ ກໍໄດ້ໂທພູດຄຸຍແລ້ວກັບບ່າວຕ້ານະເນາະ ແຕ່ວ່າກໍຍັງບໍ່ແລ້ວ ຄືໂທຫາບ່າວຕຽງແລ້ວ ເພາະວ່າບ່າວຕຽງເພິ່ນນະເປັນເຈົ້າຂອງເລື່ອງເດ້ເນາະພີ່ນ້ອງ. ເຮົາກໍໄດ້ຍິນຄ່າວໆແລ້ວ ໂທ້ ພີ່ນ້ອງ ເລື່ອງນີ້ກໍວຸ່ນວາຍ ທາງອັນແມ່ບ່າວໄລກໍພໍສົມຄວນຢູ່ ກັບພໍ່ເພິ່ນກໍໄດ້ ເພິ່ນກໍຮັກແພງລູກເພິ່ນລະພີ່ນ້ອງເອີຍ. ບ່າວຕຽງເພິ່ນກໍເສຍຄວາມຮູ້ສຶກຫຼາຍເນາະພີ່ນ້ອງ ເຂົ້າໄປກໍເພິ່ນຕັ້ງໃຈເຂົ້າໄປຊ່ອຍໄປເຄຍໃຫ້ ບໍ່ໃຫ້ວຸ່ນວາຍຫັ້ນລະ ຫຼັກໆແລ້ວກໍ ແຕ່ນ້ອງນຸ່ງເພິ່ນບັດມອງເປັນເລື່ອງວຸ່ນວາຍບາດນະພີ່ນ້ອງເອີຍ. ບ່າວວັດກະຊິໂທຫາພີ່ນ້ອງເອີຍ ມື້ນີ້ໂທຫານ້ອງຕຸກເພິ່ນເນາະ ໂທຫານ້ອງຕຸກເພິ່ນ ເພາະວ່າຄັນຊິເຂົ້າໄປບັດບໍ່ກ້າເຂົ້າໄປເດ້ພີ່ນ້ອງ ຢ້ານຄືກັນໄດ໋ ບ່າວວັດກໍໄດ້ເນາະ. ເປັນຫຍັງຈຶ່ງຕາມເລື່ອງແບບນີ້ ບ່າວວັດກໍໃຫ້ຄວາມສຳຄັນສົນໃຈ ຢາກເຫັນວ່າມັນຊິຈົບແບບໃດຫັ້ນນະ ເລື່ອງນີ້ນະພີ່ນ້ອງ ບ່າວວັດກໍໄດ້ ເພາະວ່າຕອນນີ້ມັນກໍຍັງວຸ່ນໆວາຍ ວຸ່ນຂະໜາດພີ່ນ້ອງເອີຍ. ບ່າວວັດກໍຕິດຕາມເບິ່ງ ຄອຍເບິ່ງຫ່າງໆລະ ຢາກຮູ້ວ່າມັນຊິຈົບແບບໃດ ເລື່ອງແບບນີ້ ເພາະວ່າທາງນ້ອງອີ່ຫຍັງນະ ນ້ອງໄລເນາະ ກັບເມຍເພິ່ນ ເພິ່ນຄືວ່າຍ້າຍມາຢູ່ເຮືອນເມຍແລ້ວນະ ເຮືອນເມຍໃໝ່ເພິ່ນຄູ່ມື້ນີ້ລະ ບໍ່ແມ່ນນ້ອງແຕ່ໃດ໋ພີ່ນ້ອງເອີຍ ເຮືອນນ້ອງໝວຍ ເມຍເພິ່ນນະຄູ່ມື້ນີ້ ລະນ້ອງຕຸກຊິຢູ່ຈັ່ງໃດຫັ້ນນະ ກັບອັນນ້ອງໄຊເພິ່ນນະເນາະ. ເຮົາຊິໄດ້ໂທຫາເພິ່ນເບິ່ງກ່ອນວ່າຊິເປັນແບບໃດ ເພິ່ນເຮັດຫຍັງຢູ່ ເພິ່ນຊິໃຫ້ຢູທູບເຂົ້າໄປຫຼິ້ນນຳມື້ໃດຫັ້ນນະ. ເພາະວ່າແມ່ນຢູ່ ຫຼາຍໆຄົນວ່າຢາກ ວ່າບໍ່ຕ້ອງເຂົ້າໄປຫຍຸ້ງໄປວຸ່ນວາຍ ແຕ່ວ່າບ່າວວັດເຊື່ອເນາະວ່າ ຫຼາຍໆທ່ານກໍຢາກຊິຮູ້ວ່າເລື່ອງມັນຊິຈົບແບບໃດ ມັນຊິໄປຮອດໃສຫັ້ນນະ. ຂະໜາດບ່າວວັດເອງນີ້ກໍຍັງຢາກຮູ້ພີ່ນ້ອງ ວ່າເລື່ອງນີ້ມັນຊິໄປຮອດໃສ ມັນຊິລົງເອີຍແບບໃດຫັ້ນນະ. ໃນເມື່ອພໍ່ແມ່ທາງ ພໍ່ແມ່ຍ່ານ້ອງຕຸກເນາະ ເວົ້າງ່າຍໆຊະ ກໍຍັງບໍ່ຍອມຢູ່ຫັ້ນນະ ຍັງວ່າຢາກນັດບ່າວຕຽງເຂົ້າໄປຄຸຍແນວນັ້ນແນວນີ້ຢູ່ ຈາກທີ່ເຮົາຕິດຕາມຄລິບເນາະ ແລ້ວເຮົາກໍຊອມເບິ່ງຢູ່ເນາະ ເຮົາກໍຕິດຕາມລາວ ບ່າວຕຽງເນາະ ໄອດອລເຮົາ ຕັ້ງແຕ່ເຮົາເຮັດຢູທູບ ເຮົາກໍເອົາເພິ່ນເປັນໄອດອລເດ້ພີ່ນ້ອງ ເຮົາຈຶ່ງເຮັດຢູທູບໄດ້ຄູ່ມື້ນີ້ ຊັ້ນເຮົາບໍ່ໄດ້ເຮັດຢູທູບຊ້ຳດອກ ເຮົາຍັງຂີດຢາງຢູ່ປານນີ້. ເອົາ ເອັຟຊີ ພ້ອມແລ້ວບໍ່ພີ່ນ້ອງ? ຊິໂທຫານ້ອງຕຸກ ເພິ່ນວ່າເພິ່ນເຮັດຫຍັງຢູ່ ຕອນນີ້ເພິ່ນຢູ່ກັບໃຜ? ເພິ່ນຢູ່ຕູບນ້ອຍຄືເກົ່າບໍ່ ຫຼືວ່າຂຶ້ນເຮືອນຫຼັງນັ້ນແລ້ວ? ກໍບໍ່ມີໃຜຮູ້ເດ້ກາງຄືນແບບນີ້ເນາະພີ່ນ້ອງ ເພາະວ່າບໍ່ມີໃຜເຂົ້າໄປເດ້ຄູ່ມື້ນີ້ເນາະ ແຕ່ວ່າຫຼາຍຄົນກໍຢາກຊິຮູ້ ບໍ່ມີຜູ້ເຂົ້າໄປ ກໍວ່າເຂົາເຮັດຈັ່ງໃດ ຢູ່ຈັ່ງໃດ. ດຽວນີ້ນະ ຊີວິດນ້ອງຕຸກນະ ຈາກທີ່ຂ້ອຍໄດ້ຮູ້ຈັກເນາະ ທາງປະຫວັດສັງເກດເບິ່ງນະ ຊີວິດລາວນະ ເປັນຕາອີ່ຕົນ ອີ່ຕົນບ່ອນໃດ ພີ່ນ້ອງກັນກໍແຕກແຍກກັນ ບໍ່ໄດ້ຢູ່ນຳກັນແລ້ວ ແລ້ວກໍດິນດອນຕອນຫຍ້າທີ່ເປັນຂອງຕົວເອງແທ້ໆນະ ບໍ່ແມ່ນຄົນຊ່ວຍເຫຼືອນະ ພໍ່ກໍຂາຍແລ້ວ ເອົາເງິນໄປໃຊ້ກັບແມ່ໃໝ່ຈ້ອຍ ຊິຄືນມາຢູ່ພີ້ກໍຢູ່ບໍ່ໄດ້ເດ້ບາດນີ້ ພີ່ນ້ອງເອີຍ ນ້ອງຕຸກນະ ມັນຍາກໃນນີ້ ແລະ ຢູ່ຫັ້ນກໍຍັງບໍ່ຊັດເຈນບາດນີ້ ເລີຍກຳກ່າຢູ່ ຈັກຊິຈັ່ງໃດ ຕົນນ້ອງເພິ່ນຢູ່ ຜົວເພິ່ນກໍ ຈັກຊິວ່າແນວໃດລະເນາະ ອາລົມຮ້າຍ ບໍ່ຮູ້ວ່າຮ້າຍຫຍັງ ພິລຶກພິເຫຼືອກໍໄດ້ ຈົນວ່າຢາກຕີບ່າວຕຽງ ພີ່ນ້ອງເອີຍ ບອກວ່າເຫັນໃນຄລິບຍ່າງໃສ່ເລີຍ ປາດໂທ້ ເບິ່ງໂຕບ່າວຕຽງບັກໃຫຍ່ໜຶ່ງເນາະ ບໍ່ຢ້ານຈັກດີ້ ເກັ່ງຫຼາຍ ເກັ່ງຫຼາຍ. ບ່າວຕຽງລາວເສຍຄວາມຮູ້ສຶກແລ້ວ ລາວກໍໄດ້ ລາວບໍ່ຈັກແນວເຮັດເນາະ. ບໍ່ຕ້ອງເວົ້າຫຼາຍ ຢາຍຫ່າງມັນຍືດຍາວ ພີ່ນ້ອງເອີຍ ກະໂທຫາທາງນ້ອງຕຸກເພິ່ນເບິ່ງກ່ອນ ພີ່ນ້ອງເອີຍ ວ່າຕອນນີ້ເພິ່ນເຮັດຫຍັງຢູ່ ເພິ່ນຢູ່ເຮືອນຫຼັງໃດຫັ້ນນະ. ໄປ ໂທໂທລະສັບ ບໍ່ວັດກໍມີເຄື່ອງດຽວນັ້ນແຫຼະ ພີ່ນ້ອງເອີຍ ເຮົາຊິເອົາໂທລະສັບມາໂທແລ້ວ ຈັ່ງຊິໃຫ້ເອັຟຊີເບິ່ງເນາະ. ລໍ ອະໄລ ເປັນຈັ່ງໃດມື້ນັ້ນຄືວ່າເດືອດແທ້? ບໍ່ຮູ້ ນ້ອງກໍບໍ່ຮູ້ນຳ. ບໍ່ຮູ້ນຳ. ໂດຍ. ຕອນນີ້ນ້ອງຢູ່ກັບໃຜຊະ? ຢູ່ກັບປ້າ. ຍ້າຍຂຶ້ນໄປຢູ່ເຮືອນຫຼັງນັ້ນນຳກັນແລ້ວບໍ? ບໍ່ ມາຫຼິ້ນ. ອ້າວ ໃຜຊະຢູ່ເຮືອນຫຼັງອັນທີ່ອັນຜູ້ໃຫຍ່ເພິ່ນເຮັດໃຫ້ນະ? ນ້ອງຫັ້ນແຫຼະ. ເຈົ້າບໍ່ໄດ້ນອນຕູບນ້ອຍຄືເກົ່າແລ້ວບໍ? ບໍ່ ຄືນອນເຮືອນໃຫຍ່ແລ້ວ. ຮະ? ອໍ ຂຶ້ນນອນຕູບໃຫຍ່ແລ້ວ. ໂອ້ ຂຶ້ນນອນຕູບໃຫຍ່ນຳປ້າແລ້ວ. ບໍ່ ເພິ່ນຍ້າຍມາຢູ່ເຮືອນເພິ່ນແລ້ວ ປ້າ. ແລ້ວ ເຮົາມາຫຼິ້ນນຳປ້າ. ໂອ້ ຜົວເຈົ້າໄປໃສເກາະ? ໄປກ້ານ. ໄປກ້ານ. ກໍບໍ່ ລາວໄປກ້ານໜູບໍ? ຂ້ອຍລະຕົກໃຈເບິດ ຢ້ານເຂົາຕີກັນມື້ນະ. ໄປກ້ານ ໄປເກັບຫົວນີ້. ໃຜເວົ້າອັນນະ ປ້າບໍ? ໂດຍ. ຢູ່ນຳກັນກັບປ້າດຽວນີ້ເນາະ. ໂດຍ. ນອນຫ້ອງດຽວກັນບໍ? ບໍ່ ມາຫຼິ້ນ. ໂອ້ ແບບວ່າຜົວມາແຕ່ໄປກ້ານຈັ່ງເມືອແບບນີ້ບໍ? ໂດຍ. ນ້ອງຕຸກບໍ່ໄດ້ຢ້ານບໍ ນ້ອງຕຸກມື້ນັ້ນນະ ບໍ່ຢ້ານຜົວຕີບ່າວຕຽງບໍ? ບໍ່. ມື້ໃດຊິໃຫ້ຢູທູບເຂົ້າໄປຫຼິ້ນນຳນະ? ມັນຈົບເລື່ອງກ່ອນເດີ. ເຂົ້າມາບ່າວເອີຍ. ຂ້ອຍບໍ່ໄດ້ເຂົ້າໄປ ຂ້ອຍນະ ຂ້ອຍກໍຢ້ານຄືກັນ ຂ້ອຍແຮ່ງບໍ່ເຂົ້າແລ້ວ. ເປັນຫຍັງ? ໂຍ ຂ້ອຍຢ້ານຖືກຕີ. ໂອ້ຍ. ຽງ ນຳບ່າວຕຽງ. ບໍ່ທັນຂຶ້ນບອກໃຜຕຸກເນາະ. ເລື່ອງນີ້ເດ້. ເອົາ ສະແດງວ່າຢູ່ໃນເຮືອນຫຼັງໃຫຍ່ຫັ້ນນຳກັນເບິດສອງດຽວນີ້ເນາະ ນ້ອງຕຸກ. ໄປທາງທຸ່ງລາດ ຮູ້ຈັກວ່າຊິກັບເຂົ້າຢູ່ບ່າວເອີຍ ກໍໄດ້ອຸກອັ່ງນອງໃຈຢູ່. ຫັ້ນ. ອ້າວ ເປີດກ້ອງກໍເປັນວ່ານີ້. ເອົາ ຢູ່ໃສຫັ້ນນະ ຄືນັ້ນຫຼາຍແທ້? ເຍືອງເບິ່ງຫຍັງຫັ້ນນະ? ໃສ ເປີດເບິ່ງໃໝ່ເນາະ ກ້ອງນະ. ພາກັນໄປທ່ຽວຢູ່ໃສຫັ້ນນະ? ແຄມທາງກະຕິ ໄປທ່ຽວໃສ? ໄປຫຼິ້ນກັບປ້າບໍ່ໄດ້ນີ້? ຂີ່ລົດຫຍັງໄປນ້ອງຕຸກ? ຍ່າງ. ຍ່າງເລີຍ. ຊ່າງເປັນແທ້. ແລ້ວລູກນ້ອງໝວຍເດ້ຊະ ຢູ່ນຳໃຜ? ເດ້. ຍ່າງໄປນຳກັນນະ. ໄປ ໄປ ບອດເອີຍ. ສະແດງວ່າຢູ່ໃນບ້ານພຸ້ນ ດຽວນີ້ບໍ່ໄດ້ຢູ່ເຮືອນອັນຫຼັງຂຽວນັ້ນເນາະ? ບໍ່. ຫັ້ນເດ້ ໃຜຊະນະ ເຍືອງເບິ່ງເນາະຫະ. ປ້ານີ້ ພາກັນໄປຫຼິ້ນຫຍັງຫັ້ນນະ? ຫຼິ້ນໝາກກະລັອກບໍ່? ບໍ່ມີດອກບ່າວ ມາຫຼິ້ນຊື່ໆ. ນ້ອງນີ້ຍ້າຍຊົ່ວຄາວຊື່ບ່າວເອີຍ ສ້າງໄປເຮືອນຫຼັງນັ້ນ. ແລ້ວຕົກລົງກັນໄດ້ແລ້ວນ້ອງຕຸກ ເລື່ອງເຮືອນນະ ອັນເພິ່ນໃຫ້ໃຜບາດນີ້? ຍັງເດ້. ຍັງບໍ່ຮູ້ກັນ. ແລ້ວນ້ອງແຕເພິ່ນຕິດຕໍ່ມາບໍ່? ໂອເຄເດີຊະນ້ອງຕຸກເດີ. ໂດຍ ໂດຍ. ໂອເຄ ໂອເຄ ແລ້ວຊິເຂົ້າຫຼິ້ນນຳ ບັດເລື່ອງມັນເຢັນພຸ້ນລະ. ໂດຍ. ເພາະວ່າຢູ່ຂ້າງນອກສອງຄົນ. ວາງແນ່ ໂທລະສັບເລີຍ. ໂອເຄ ໂອເຄ ຂ້ອຍຊິວາງດອກ. ໂທຮຽບຮ້ອຍແລ້ວກະເປັນແນວໃດພີ່ນ້ອງ? ນ້ອງຕຸກເພິ່ນກະບໍ່ໄດ້ຢູ່ເຮືອນ ເພິ່ນເດິກຊ່ຳນີ້ແລ້ວຍັງຂຶ້ນໄປຫຼິ້ນຢູ່ນັ້ນຢູ່ເນາະ ກາງບ້ານຢູ່ກັບອັນປ້າເພິ່ນ. ໂອ້ ຊ່າງເປັນ ດຽວນີ້ມັນກະ 2 ທຸ່ມແລ້ວພີ່ນ້ອງເອີຍ ເພິ່ນຍັງໄປຫຼິ້ນຢູ່ເນາະ. ໂອ້ ນອນເດິກອີ່ຫຼີ ບ່າວບອນຍັງກຳລັງວ່າຊິນອນແລ້ວ. ເລື່ອນເຫັນຄລິບຫຼາຍແລ້ວ ຢາກໂທຫານ້ອງຕຸກໃຫ້ FC ເບິ່ງ ເບິ່ງນຳກັນພີ່ນ້ອງເອີຍ. ໂອ້ ຊ່າງເປັນນະ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ ບໍ່ໄດ້ເວົ້າຫຼາຍໄດ໋ ບ່າວບອນເນາະ ບ່າວບອນກໍຕິດຕາມເບິ່ງຄືກັນ. ຖ້າມີຫຍັງຄືບໜ້າ ຫຼືວ່າບ່າວບອນພໍຮູ້ຂ່າວ ບ່າວບອນຊິມາແຈ້ງ FC ໃຫ້ຊາບນຳກັນໄວໆເດີພີ່ນ້ອງເນາະ. ເພາະວ່າຕິດຕາມເບິ່ງນຳກັນ ເລື່ອງມັນຊິລົງເອີຍແບບໃດພີ່ນ້ອງເອີຍ. ອາໂຕ ເດືອດ ເດືອດ ເລື່ອງນີ້ເດືອດຫຼາຍພີ່ນ້ອງເອີຍເນາະ. ອ່ະ ໂອເຄພີ່ນ້ອງເອີຍ ຈັ່ງໃດກໍຝາກພີ່ນ້ອງ FC ເປັນກຳລັງໃຈ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງ ເບິ່ງຄລິບເບິ່ງໂຄສະນາໃຫ້ພ້ອມພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບອດເນາະ. ບ່າວບອດກໍອາໄສເຮັດຄລິບລ້ຽງເບິ່ງຄອບຄົວພີ່ນ້ອງເອີຍ ແລ້ວກໍອາໄສເມຍ ເມຍບ່າວບອດກໍຂາຍເສື້ອຜ້າລະພີ່ນ້ອງເອີຍ. ຖ້າທ່ານໃດຢາກສະໜັບສະໜູນ ໃກ້ຊິຮອດຍາມໜາວແລ້ວລະ ທ່ານໃດຢາກສະໜັບສະໜູນ ຊື້ໄປຝາກໄປຕ້ອນຄົນ ກໍມາອຸດໜູນຊ່ອຍແດ່ພີ່ນ້ອງເອີຍເນາະ. ທາງເມຍບ່າວບອດກໍຕຽມຊິໃສ່ຊຸດນອນແລ້ວ ເບິ່ງກັນ ຕັດພາບໃຫ້ເບິ່ງພີ່ນ້ອງ. ເອົ້າ ເດຊະ ສະບາຍດີເດີ ຕຽມຊິນອນແລ້ວ. ອາບນ້ຳແລ້ວ ອາບນ້ຳແລ້ວ ກຳລັງຊິນອນ ກ່ຽວເຂົ້າເມື່ອຍແຮງ. ຮະ ກ່ຽວເຂົ້າ? ແມ່ນ. ຍັງບໍ່ໄດ້ແລ້ວກ່ຽວເຂົ້າເລີຍເນາະ. ແມ່ນ ເຂົ້າຫຍ້າຫຼາຍແຮງ ຄັນກ່ຽວໄດ້ມື້ລະສອງສາມໄຮ່. ຄັນຊິຈ້າງນັ້ນ ສາວແຕງອ່ອນມາກ່ຽວພັດ ຈ້າງມື້ດຽວເບິດເງິນ 3 ລ້ານ. ເບິດງົບແລ້ວບາດນີ້ເນາະ. ລຸງວຽງບໍ່ຈ້າງບາດນີ້ ເງິນຂາຍເຂົ້າກໍຍັງບໍ່ພໍແລ້ວລາວວ່າ. ແຕ່ເກົ່າເຮົາຈ້າງນາທົ່ງໂຕນີ້ເນາະ ນາທົ່ງນີ້ໃຫ້ລຸງວຽງຈ້າງຂາຍເຂົ້າ. ແລ້ວລາວບໍ່ຈ້າງ ລະກ່ຽວເອົາບາດນີ້ ໄດ້ຈັກໄຮ່? ກ່ຽວສານນ້ຳຫຍ້າຫຼາຍ. ໄດ້ນາມື້ລະສອງສາມໄຮ່. ເຈົ້າເຫັນບໍ່ເຂົາຢາກຕີບ່າວຕຽງນະ? ແນວຕົກໃຈເນາະ. ເຈົ້າກໍຕົກໃຈບໍ່? ແນວຢ້ານໄດ໋ ເຈົ້າຢ່າເຂົ້າໄປເດ້ ເຂົາຕີ ເມຍກໍເປັນຫ່ວງຜົວ ພີ່ນ້ອງ ເພິ່ນບໍ່ໃຫ້ເຂົ້າໄປ. ແນວຢ້ານເຂົາຍ່າງໃສ່ລາວໂລດເນາະ. ຂ້ອຍກໍບໍ່ເຂົ້າໄປດອກ ເຖົ້າ ຂ້ອຍກໍຢ້ານຄືກັນ. ເຈົ້າມີຊຸດແບບໃດແດ່? ເອົາ ໂປຣໂມດເລີຍ ເພື່ອມີຜູ້ຢາກຊ່ອຍຊື້ໄປ. ມີຊຸດກັນໜາວ ແລະ ຊຸດຜູ້ເຖົ້າກໍມີ ຊຸດເດັກນ້ອຍກໍມີ. ມີຄົບຮູບແບບນະ. ຕຽມໄປຂາຍເຄື່ອງ ຂາສັ້ນຂາຍາວ. ຕຽມໄປຂາຍຍາມແລ້ງນີ້ບໍ່? ແມ່ນ ກ່ຽວເຂົ້າແລ້ວຂ້ອຍກໍອອກງານແລ້ວນີ້. ຖ້າກ່ຽວເຂົ້າແລ້ວຊີ້ເດ້. ເພື່ອເອົາເງິນມາຜ່ອນລົດບໍ່? ແມ່ນ ຫາກບໍ່ແລ້ວເຂົ້າຈັກເທື່ອ ວ່າເຈົ້າຫາກບໍ່ໄຫວ. ງານກໍເພິ່ງຈົບໄປເນາະ ປູ່ກໍເພິ່ງຕາຍຈາກເນາະ ຍັງເຫງົາຢູ່ ເຮັດຫຍັງກໍໄດ້ເນາະ. ແມ່ນ. ຫາເງິນຊ່ອຍກັນພີ່ນ້ອງ. ເບິ່ງ ຊິໄປໃຫ້ເບິ່ງອັນຢູ່ອັນຫຼັງບ້ານນະ. ເອົາ ມັນມືດເດ້ເນາະ. ໃຫ້ເບິ່ງຢູ່ຫຼັງບ້ານກ່ອນພີ່ນ້ອງເອີຍ. ແມ່ນຢູ່ ແຕ່ວ່າຊິມາເບິ່ງຫຼັງບ້ານເດ້. ນີ້ເດ້ ເຄື່ອງເຕັມກະສອບອະຍະ ໃສ່ແລ້ວກໍລະໃສ່ສະເລັງໄປພີ່ນ້ອງເອີຍ. ນີ້ລົດກໍໄດ້ ເພື່ອມາຜ່ອນລົດຄັນນີ້ແຫຼະ ສູ້ຕໍ່ໄປຄັ້ງໜຶ່ງໃນຊີວິດພີ່ນ້ອງເອີຍ. ເຂົ້າຫ້ອງໄວ້ແລ້ວລົດກໍໄດ້. ເຕີ ເອົາ ຄລິບນີ້ກໍໄດ້ ບໍ່ເວົ້າຫຼາຍຢາຍຫ່າງໄດ໋ພີ່ນ້ອງເອີຍເນາະ. ຈົບຄລິບເລີຍ ວ່າຊິຈົບແລ້ວ ມັນຍັງບໍ່ຈົບຢູ່ ຍືດຍາວໄປ. ມີຫຍັງຄືບໜ້າຊິລາຍງານຕໍ່ເດີ ເລື່ອງນ້ອງກະຕຸກກໍໄດ້ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງ ຊິໄດ້ຈົບຄລິບລົງສາກ່ອນ. ໂຕ ລູກກໍນອນຫຼັບເດ້. ແມ່ນ ຫຼານ ຫຼັບລະ. ມັນບໍ່ໄດ້ນອນເວັນລະ ນອນໄວ ນອນແຕ່ຫົວແລງອີ່ຫຼີ. ລູກສາວບ່າວບອດພີ່ນ້ອງເອີຍ ຫຼັບກົນນະທາດບາດ. ຢູ່ນຳຍ່າເບິດມື້ມື້ນີ້ເນາະ. ແມ່ໄປກ່ຽວເຂົ້າ ລູກຫຼານເປັນສິບ ປະນຳຍ່າຈົນເບິດ. ປູ່ເພິ່ນບໍ່ຢູ່ນຳເນາະ. ຂ້ອຍເສົ້າໃຈເດ້ເນາະ. ເສົ້າກໍຈຳເປັນແລ້ວເຮີ້ຍ ຫຼັງຈາກເຄີຍຢູ່ ອົບອຸ່ນເນາະ. ແມ່ນ ເປັນກໍຈາກໄປໄວອີ່ຫຼີ ປູ່ກໍໄປໃສມາໃສບໍ່ໄດ້ແຄ່ເດືອນດຽວເນາະ. ຕົນລາວເດ້ເນາະ ຕົນຍ່ານີ້ແຫຼະ. ລູກຊາຍກົກພັດເມືອນອນເປັນໝູ່ຍ່າ ຍ່າອັນບໍ່ມີປູ່ເນາະ. ແມ່ນ ລູກຊາຍກົກເຮົາ ເຮົາມີລູກຊາຍກັບລູກສາວພີ່ນ້ອງເອີຍ ບ່າວບອດນະ. ລູກຊາຍລະເປັນລູກກົກ ອາຍຸ 9 ປີແລ້ວພຸ້ນນະ. ຜູ້ນີ້ລະ 4 ບໍ? ຄວາມຮັກຄວາມແພງພໍ່ເນາະ ຈົນເສຍສະຫຼະໃຫ້ພໍ່ລົດເນາະ ແພງລາວເດ້. ແມ່ນໆ ບໍ່ເວົ້າເຖິງ FC ຊິບໍ່ເຂົ້າໃຈ ຜູ້ເພິ່ນບໍ່ເຂົ້າໃຈເພິ່ນກະບໍ່ເຫັນດີຫຍັງ. ໄປ ໝ່ອງຄົນນອນກໍນອນ. ໂອເຄ ພີ່ນ້ອງ ຕັດຄລິບລົງໃຫ້ FC ເບິ່ງກ່ອນເດີບາດນີ້. ສະບາຍດີ.